ວັນທີ 26 ສິງຫາ 2026 ນີ້, ສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ພ້ອມຄະນະ ໄດ້ລົງເຄື່ອນໄຫວຕິດຕາມ ແລະ ເກັບກຳສະພາບເສັ້ນທາງລຽບຕາມເຂດຊາຍແດນລາວ-ກຳປູເຈຍ ຢູ່ແຂວງອັດຕະປື ແລະ ແຂວງຈຳປາສັກ. ການລົງເຄື່ອນໄຫວ ແລະ ເກັບກຳໃນຄັ້ງນີ້ ແມ່ນແນໃສ່ຕິດຕາມກວດກາສະພາບຕົວຈິງຂອງພູມສັນຖານ, ເສັ້ນທາງ ແລະ ພື້ນທີ່ລຽບຕາມແນວຊາຍແດນ ເພື່ອເກັບກຳຂໍ້ມູນຢ່າງຮອບດ້ານ, ເປັນພື້ນຖານໃນການຄົ້ນຄວ້າ ແລະ ກຳນົດທິດທາງການພັດທະນາເສັ້ນທາງຄົມມະນາຄົມ, ພ້ອມທັງວາງແຜນວຽກງານປ້ອງກັນຊາດ ແລະ ວຽກງານອື່ນໆທີ່ກ່ຽວຂ້ອງ ໃຫ້ມີຄວາມເໝາະສົມກັບສະພາບຕົວຈິງ. ທັງເປັນການສະແດງເຖິງຄວາມເອົາໃຈໃສ່ຂອງຄະນະນຳກະຊວງປ້ອງກັນປະເທດ ຕໍ່ວຽກງານການຄຸ້ມຄອງ ແລະ ປົກປັກຮັກສາເຂດຊາຍແດນ, ແນໃສ່ຮັບປະກັນຄວາມໝັ້ນຄົງ, ຄວາມສະຫງົບ ແລະ ການປົກປັກຮັກສາອະທິປະໄຕ, ເອກະລາດ ແລະ ບູລະນະພາບແຫ່ງດິນແດນຂອງຊາດ ໃຫ້ມີຄວາມໝັ້ນຄົງຢ່າງຕໍ່ເນື່ອງ. ການລົງເຄື່ອນໄຫວຂອງຄະນະນຳໃນຄັ້ງນີ້ ຈະເປັນຂໍ້ມູນສຳຄັນເພື່ອນຳໄປຄົ້ນຄວ້າ, ວາງແຜນ ແລະ ກຳນົດມາດຕະການທີ່ເໝາະສົມໃນການກໍ່ສ້າງ, ປັບປຸງ ແລະ ພັດທະນາເສັ້ນທາງລຽບຕາມຊາຍແດນ, ກໍຄືການຍົກສູງປະສິດທິຜົນໃນວຽກງານປ້ອງກັນຊາດ ແລະ ຮັກສາຄວາມສະຫງົບລຽບຕາມເຂດຊາຍແດນໃຫ້ມີຄວາມໝັ້ນຄົງ. ຈາກນັ້ນ ສະຫາຍ ພົນໂທ ສາຍໃຈ ກົມມະສິດ ກໍໄດ້ມອບເຄື່ອງຈຳນວນໜຶ່ງໃຫ້ແກ່ບັນດາອ້າຍນ້ອງທະຫານຊາຍແດນທີ່ປະຈຳການຢູ່ບັນດາປ້ອມຊາຍແດນ ເພື່ອເປັນກຳລັງໃຈຕໍ່ອ້າຍນ້ອງທະຫານທີ່ພວມປະຕິບັດໜ້າທີ່ຢ່າງພາກພູມໃຈ ແລະ ອົດທົນໃນການປົກປັກຮັກສາເຂດຊາຍແດນຂອງຊາດ.